ໂຕ ເປັນຈັ່ງໃດແມ່? ແມ່ກະ ຄືວ່າມາແຕ່ພຸ້ນບໍ່? ມາແຕ່ ມາແຕ່ຫຼັກ 10 ພຸ້ນແຫຼະລູກ ບ່ອນກົກກະທັນພຸ້ນແຫຼະ ໝູ່ບ້ານກົກກະທັນພຸ້ນແຫຼະ ແມ່ໄປເຮັດທານ ໄປແກ່ຟືນ ໄປເຮັດທານແກ່ຟືນ ໂດຍ ກອງຟືນມື້ນີ້ຫັ້ນ ແມ່ກອງແລ້ວ ລູກ ແຕ່ຍັງບໍ່ໄດ້ເຕັມ ມື້ນີ້ແມ່ໄປໃສ່ອີກ ມື້ອື່ນກໍໄປໃສ່ອີກ ມື້ຮືນີ້ແມ່ກໍນອນຢູ່ພຸ້ນນະ ມື້ນີ້ ມື້ຮືນີ້ເຕັມ ມື້ນີ້ໃສ່ໃຫ້ເຕັມ ໂດຍ ມື້ຮືນີ້ຈູດ ຖົມຈູດລູກ ໄປຫາຕັດຜອກຕັດ ນອນຢູ່ພຸ້ນບາດນີ້ນະ ນອນຢູ່ພຸ້ນແຫຼະບາດນີ້ ຈັກຄືນ? ບາງເທື່ອກໍສອງຄືນ ແມ່ເວົ້າຢູ່ຫັ້ນເດ້ ເປັນຫຍັງຄືຮ້າຍ ຮ້າຍແລ້ວຫຍັງ? ຮ້າຍແລ້ວ ບໍ່ຟັງຄວາມແມ່ເດ້ ບໍ່ໄດ້ ໄປເດ້ຫັ້ນ ໄປແລ້ວ ໝູ່ມາຮັບເດ້ ໄປໃສບາດນີ້? ຈັກໄປໃສບໍ່ຮູ້ແລ້ວ ໃນຊາດມັນເປັນລູກເອີຍ ເປັນຈັ່ງໃດນະ? ເລື່ອງລົດເລື່ອງລາງແມ່ກໍບໍ່ໃຫ້ຈັບແລ້ວບາດນີ້ ຢ່າ ບໍ່ໄຫວແລ້ວ ແຕ່ກີ້ ແຕ່ກີ້ເພິ່ນບໍ່ໄດ້ຂີ່ໃຊ່ໄໝ? ເອົາ ຂີ່ຢູ່ດອກ ວ່າຫັ້ນກໍໄດ້ ຂີ່ໄປໃນບ້ານນີ້ຊື່ເດ້ ໄປຊື້ຫັ້ນຊື້ນີ້ ສົມມຸດ ອໍ ບໍ່ໄດ້ແບບວ່າເອົາໄປທາງໄກ ນີ້ຫາກໍໄປເທື່ອດຽວນີ້ ເທື່ອດຽວນີ້ແຫຼະ ຊິຖືກຍົວະບັກນັ້ນແຫຼະໄປ ຈັກລູກໃຜກໍບໍ່ຮູ້ ໝູ່ມັນຫັ້ນແຫຼະ ຄົນນັບຖື ຈັບເທື່ອດຽວໄປເລີຍເນາະ ຈັບເອົາໄປທ່ຽວໄປເລີຍ ແຕ່ບໍ່ຟັງຄວາມວ່າຈະນຳເມືອຄືນໃດ ນັ້ນແຫຼະ ຈັ່ງວ່າບໍ່ໄດ້ ບໍ່ໄດ້ຂີ່ໃດກໍວ່າ ແມ່ບໍ່ໃຫ້ຂີ່ແລ້ວ ລູກນີ້ບໍ່ ນີ້ກຸນແຈຢູ່ນຳແມ່ໝົດທັງສອງ ແລ້ວ ຕອນຊິຊື້ໃຫ້ກໍບອກກັນ ບອກເລີຍເດ້ວ່າ ຖ້າບໍ່ໃຫ້ລູກຂີ່ ບໍ່ແມ່ນວ່າເຮົາຫ້າມນັ້ນນີ້ດອກ ໂດຍ ລູກເຂົາກໍຍັງນ້ອຍໆຫັ້ນນະ ຄວາມປອດໄພເນາະ ເດັກນ້ອຍຢູ່ ເດັກນ້ອຍກຳລັງ ກຳລັງແບບຫ້າວເລື່ອງລົດຫັ້ນນະ ທູບຈຸດທຽນແລ້ວ ລະນຶກເຖິງຄັນລົດຄັນນີ້ເດ້ ອໍ ຄົນໄດ້ບັນລຸແລ້ວຫຍາ? ຮະ? ບັນລຸແລ້ວຫຍາ? ລູກບໍ່ໃຫ້ ບໍ່ ອັນຜົວໄປແລ້ວ ລູກຊາຍແລ້ວ ລູກຊາຍແຫຼະ ຢູ່ບໍ່ໄດ້ແລ້ວບະ ຮ້ອນລົນແລ້ວບະ ຢູ່ບໍ່ໄດ້ ຄິດຈະເຮັດໃຫ້ແມ່ວ່າຊັ້ນ ລູກເອີຍ ແນ່ນອນຢູ່ແລ້ວ ແມ່ຈະເປັນລົມ ແມ່ຄິດຮອດລົດ ແຕ່ແມ່ເຈົ້າຫັ້ນແມ່ບໍ່ຄິດຮອດ ແມ່ວ່າແນວນີ້ ຈະຢູ່ເປັນປີກໍເລື່ອງຂອງເຈົ້າ ລູກ ເປັນເດືອນກໍແລ້ວແຕ່ ແຕ່ແມ່ຂໍແຕ່ເອົາລົດຄັນນີ້ມາໃຫ້ແມ່ ແມ່ວ່າແນວນີ້ ແມ່ແພງແທ້ໆ ຜູ້ຫຼັກຜູ້ໃຫຍ່ເກີດມາ ແມ່ຖາມລູກວ່າເກີດມາ ຈັກເກືອແບ້ ຈັກເກືອເປັດ ຈັກຫົດຜັກຫັ້ນເດ ຈັກໜຶ້ງເຂົ້າ ຈັກລ້າງຖ້ວຍຫັ້ນເດ ຄືເຮັດໄດ້ຫັ້ນເດ ມາຢູ່ກັບແມ່ຄືເຮັດບໍ່ໄດ້ ແນວນັ້ນມັນເປັນ ທີ່ວ່າບຸນວາສະໜາແມ່ ຄັນແບບນີ້ນະ ໄປຢູ່ບ່ອນອື່ນນະດີກວ່າເນາະ ໂດຍ ຄັນວ່າແບບນີ້ລະແມ່ໃຫ້ໄປບ່ອນອື່ນຊະ ໃຫ້ເຈົ້າທຸກ ແຕ່ວ່າຄັນຄືວ່າໄປຢູ່ໝ່ອງອື່ນນະ ເພິ່ນສາມາດກຸມຕົວເອງໄດ້ ກຸມຕົວເອງໄດ້ເນາະ ກຸມຕົວເອງໄດ້ ນັ້ນແຫຼະແມ່ຍູ້ໃຫ້ໄປ ໃຫ້ໄປຢູ່ເລື້ອຍ ໃຫ້ໄປ ໃຫ້ເພິ່ນໄປເນາະ ໃຫ້ໄປແມ່ວ່າ ໄປຢູ່ນຳຜູ້ອື່ນ ເຮັດອັນນີ້ໄດ້ກໍໂອເຄ ຄັນວ່າ ອັນນີ້ ຄັນວ່າຕອນແລງ ບັກອັນນີ້ມັນກໍລ້າງຖ້ວຍລ້າງບ່ວງຫັ້ນເດ ຈິມີຈະໝ່ຳນີ້ເຂົາເຮັດໄດ້ ອັນນັ້ນບໍ່ ມີແຕ່ທາງລຸ່ມຫັ້ນ ທາງເທິງບໍ່ໄດ້ ແລ້ວແມ່ກໍມັດໄວ້ຄືເກົ່າ ເພາະວ່າຍາມລົມມາມັນ ຕ້ອງເອົາກົບນະມາສອຍອອກ ໃຊ້ບ່ອນນອນແມ່ນະ ນີ້ບໍ່? ແລ້ວບ່ອນນອນແມ່ກໍນ້ຳຮອດພີ້ ແມ່ກໍເອົາຍົກຢູ່ແບບນີ້ແຫຼະນີ້ ຊາດເຊີດມັນກໍລົງໄປຕາກ ເຕັມນ້ຳໃນນີ້ຫັ້ນນີ້ເດ້ ອັນນີ້ມັນ ເຂົ້າ ນີ້ໆໆໆ ເດ້ ມັນບໍ່ແຈບ ບໍ່ ອັນນີ້ແຫຼະມັນຊິອິວໄວ້ອີກ ແມລງອິວລົງນີ້ ອິວແບບນີ້ຫັ້ນນີ້ ນີ້ເດ້ ອັນນີ້ໄຄແນ່ ຄັນແບບນີ້ຫັ້ນນະນີ້ ມັນບໍ່ແຈບ ຄືວ່າມັນແຈບມັນກໍບໍ່ເປັນຫຍັງດອກເນາະ ແມ່ນ ບໍ່ເປັນຫຍັງດອກລູກ ແມ່ຊິອິວໄວ້ ອິວໄວ້ ອໍ ມັນເຫິງປານມາກ ມັນປະຕູຍ້ອນເນາະ ມັນເຫິງແລ້ວກໍໄດ້ ເຂົ້າບໍ່ໄດ້ ມີແຕ່ດຽວຊິໃຫ້ຊ່າງລົດບັດເພິ່ນມາເຮັດເຮືອນເອື້ອຍຫຼ້າ ຊິໃຫ້ອັນເພິ່ນເອົາກົບມາອັນສອຍອອກໃຫ້ ມັນຈັ່ງປິດໄດ້ເດ້ ໂດຍ ມັນຕ້ອງໄດ້ແກ້ໄຂໃໝ່ ຖ້າວ່າເຮົາປັບອີກກວ່ານີ້ມັນບໍ່ເປັນແລ້ວບັດນີ້ນະ ມັນກໍຊິຢູ່ໂຕເອງເລີຍບັດນີ້. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ໜ້າບ້ານເຮືອນຊານຂອງທາງແມ່ອຸສາເດີ ພີ່ນ້ອງເດີ ບໍ່ໄດ້ມາດົນເຕີບ ດົນນານເຕີບພໍສົມຄວນ ພີ່ນ້ອງເອີຍເນາະ ເປັນເດືອນເປັນສອງເລີຍແຫຼະເນາະ ໂຕ ມາອີກລອບນີ້ກະຍັງຄືເກົ່າພີ່ນ້ອງເນາະ ບໍ່ມີຫຍັງປ່ຽນແປງ ເຮືອນແມ່ອຸສານີ້ກະຍັງສະອາດສະອ້າງ ຫຼືວ່າ ໂອ້ ຜັກຫຍ້າ ໂອ້ ສິງໂຄກສິງໄຄ ຂຽວສະອົມຊຸ່ມເຢັນພີ່ນ້ອງເອີຍເນາະ ຂຽວຮຸນໆເລີຍພີ່ນ້ອງເອີຍ. ປ້າ ນີ້ເນາະ ນີ້ຫົວສິງໄຄ ໃຫ້ກົວຍາມຝົນພີ່ນ້ອງເອີຍເນາະ ຂຽວເລີຍພີ່ນ້ອງເອີຍເນາະ ໂອ້ ດອກລະຮຸງລະເຮືອງເພິ່ນກໍເຕັມຢູ່ເນາະ ນີ້ ງາມເລີຍພີ່ນ້ອງເອີຍ ເພິ່ນປູກໄວ້ປູກຄາເພິ່ນກະແຕກກິ່ງແຕກໜໍ່ອອກມາແຫຼະພີ່ນ້ອງເອີຍເນາະ. ໂອ້ ອັນນີ້ຈະເປັນໝາກພິກເນາະ ໝາກພິກເພິ່ນນີ້ກໍ ໂອ້ ຊີ້ສະຫຼຸບສະຫຼາບຢູ່ພີ່ນ້ອງເອີຍ ຜັກຫຍ້າເພິ່ນເນາະ ຜັກບວບຜັກບົກມີຄົບເບິດເລີຍ ພວກລະຮອກລະເຮືອງ ໝາກເຂືອພີ່ນ້ອງເອີຍເນາະ ອັນນີ້ກໍຈະເປັນ ຕົ້ນໝາກມ່ວງເນາະ ຕົ້ນໝາກມ່ວງທີ່ວ່າທາງບ່າວແສນເຄີຍຊື້ມາໃຫ້ເພິ່ນ. ໂອ້ ເປັນໝາກເລີຍພີ່ນ້ອງເອີຍ ເປັນໝາກເປັນດອກເນາະ. ນີ້ ໝາກມ່ວງອັນພັນໝາກແອັບເປິ້ນພີ່ນ້ອງເອີຍເນາະ. ນີ້ຫັນມາທາງນີ້ກໍ ໂທ້ ໂອ້ ພີ່ນ້ອງເອີຍ ຍັງງາມ ຍັງໃໝ່ ຍັງງາມຄືເກົ່າ ເຮືອນແມ່ອຸສາ. ເຖິງຈະບໍ່ໄດ້ມາດົນນານປານໃດ ກະມາກະຍັງສະອາດສະອ້ານຄືເກົ່າພີ່ນ້ອງເອີຍເນາະ. ເປັນຕາຢູ່ຕາເຊົານີ້ເນາະ ແນມໄປທາງໃດກະສະອາດຫູສະອາດຕາພີ່ນ້ອງເອີຍ. ໂດຍ ສະບາຍດີເດີເນາະ. ມາ ໂດຍ ສະບາຍດີເນາະ. ວ້າວ ໂທ້ ໄປໃສບາດນີ້ ກອງເອິນເທີນຢູ່ອັນນີ້. ໂທ້ ເນາະ ທາງແມ່ນົນເພິ່ນກໍມານຳມື້ນີ້ເນາະ. ເຂົາຜູ້ໃຫຍ່ເພິ່ນເອີຍ ເຂົາພໍ່ແມ່ເພິ່ນ ຜູ້ເກົ່າຫັ້ນແຫຼະ ເພິ່ນຜູ້ເກົ່າຫັ້ນແຫຼະ. 100 ກິໂລເນາະ. ແມ່ນ 100 ກິໂລ. ແດງກົ້ນໂຕດ. ມົດແດງເນາະ ກາມົດແດງພີ່ນ້ອງເອີຍ. ໂດຍ ບໍ່ໄດ້ມາເປັນເວລາດົນນານເຕີບເນາະ. ເບິ່ງ ຂຶ້ນທາງເຮືອນເພິ່ນກ່ອນ. ຂຶ້ນແມ່ກະເປັນບໍ່ສະບາຍ ແມ່ກໍບໍ່ໄດ້ປັດບໍ່ໄດ້ກວາດດອກ. ວ່າເປັນໄຂ້ຫວັດໃຫຍ່ ຈັກຊິວ່າຄືນນີ້ເອົາອີກແລ້ວໄຂ້ ແລ້ວກໍຢາ ກິນຢາແລ້ວລູກ. ເວົ້າໃຫ້ແມ່ອຸສາລາວຢ້ານ ເນາະ. ຮ້ອນແທ້. ເອົາ ເປີດພັດລົມລູກນີ້. ເປີດພັດລົມ ເປີດພັດລົມລູກ. ມັນຊິທາງໄມບໍ່ແທນຕິບັດ ເອົາເບິ້ນໄດ້ບໍ່? ໂອ້ ເຢັນໂຕໄດ໋ເນາະ. ເຢັນຫັ້ນແຫຼະ ເຢັນແທ້. ເອົ້າ ມັນປະທະກັບລົມເດ້. ເນາະ ປິດເນາະ. ອັນນີ້ລົມກໍມາ ທຳມະຊາດກໍມາ ຄືກັນ ໄດ້ນີ້ ເພາະວ່າມີລົມນີ້. ແບບນີ້ເນາະ. ຕົວເປັນຈັ່ງໃດແມ່? ແມ່ກະ ຄືວ່າມາແຕ່ພຸ້ນບໍ່? ມາແຕ່ ມາແຕ່ຫຼັກ 10 ພຸ້ນແຫຼະລູກ. ບ່ອນກົກກະທັນພຸ້ນແຫຼະ. ໝູ່ບ້ານກົກກະທັນພຸ້ນແຫຼະ ແມ່ໄປເຮັດຖ່ານ. ໄປແກ່ຟືນ ໄປເຮັດຖ່ານແກ່ຟືນ. ໂດຍ ກອງຟືນມື້ນີ້ຫັ້ນ ແມ່ກອງແລ້ວ ລູກ ແຕ່ຍັງບໍ່ໄດ້ເຕັມ. ມື້ນີ້ແມ່ໄປໃສ່ອີກ ມື້ອື່ນກໍໄປໃສ່ອີກ. ມື້ຮືນີ້ແມ່ກໍນອນຢູ່ພຸ້ນນະ ມື້ນີ້ ມື້ຮືນີ້ເຕັມ ມື້ນີ້ໃສ່ໃຫ້ເຕັມ. ໂດຍ ມື້ຮືນີ້ຈູດ ຖົມຈູດລູກ ໄປຫາຕັດຜອກຕັດ ນອນຢູ່ພຸ້ນບາດນີ້ນະ ນອນຢູ່ພຸ້ນແຫຼະບາດນີ້. ຈັກຄືນ? ບາງເທື່ອກໍສອງຄືນ ບາງເທື່ອກໍສາມຄືນ ປະມານນີ້ແຫຼະ. ແລ້ວແມ່ກໍຂວດແລ້ວອີ່ຫຍັງຂາຍ ແລ້ວແມ່ກໍມາພີ້ ເພາະວ່າມາມື້ນີ້ກໍບໍ່ໄດ້ ມາມື້ນີ້ກໍບໍ່ໄດ້ຄົບທາງແມ່ອຸສາເພິ່ນໄດ໋ພີ່ນ້ອງເນາະ ເພາະວ່າເພິ່ນໄປເຮັດຖ່ານເພິ່ນນັ້ນແຫຼະເນາະ. ເພາະວ່າຢູ່ພີ້ກໍເຜົາກໍຫຼາຍເຕົາແລ້ວເນາະ. ໂດຍ ລູກ ຫຼາຍ ເທື່ອລະຫົກສອບເຈັດສອບນັ້ນແຫຼະລູກ. ມັນເບິດໄມ້ເນາະ. ບໍ່ມີແລ້ວລູກ. ຄັນບໍ່ຂໍໃຈນັ້ນກໍເພິ່ນບໍ່ໃຫ້ແລ້ວເນາະ. ຄັນວ່າສົມມຸດວ່າຊື້ກໍບໍ່ຄ່ອຍມີລູກເອີຍ ເພິ່ນກໍເຮັດເອງ. ເພິ່ນບໍ່ໃຫ້ຫັ້ນນະລູກ ວ່າຊັ້ນນະ. ຕ້ອງໄດ້ຊື້ໄມ້ເນາະ. ໄປພຸ້ນບັດມີໄມ້ເກັບ ພໍໄດ້ເຮັດເນາະ. ໂດຍ ພໍໄດ້ເຮັດລູກ. ເຂົາດຸດເຂົາຖູຫັ້ນເດ້ ບຸກເບີກ. ບໍ່ລູກເອີຍ ຕັດເອົາ ເພິ່ນໄມ້ເພິ່ນຫຼຸດເດ້ ເພິ່ນຫຼຸດເດ້ລູກເອີຍ. ພໍໄດ້ ພໍໄດ້ລູກເອີຍ. ບໍ່ກະ ຄວາມໄມ້ກໍບໍ່ໄດ້ໄກປານໃດ. ດີແລ້ວທີ່ວ່າ ພໍໄດ້ເຮັດໄປເລື້ອຍໆ ເຮັດໄປແລ້ວ ແຕ່ວ່າສຸຂະພາບໄດ້ເປັນໄດ້ຈ້ະຕອນນີ້? ນັ້ນແຫຼະ ສຸຂະພາບແມ່ນີ້ແຫຼະ ກໍເມື່ອຍລູກເອີຍ. ເມື່ອຍ ເມື່ອຍ ເມື່ອຍຢ່າງດຽວເທົ່ານັ້ນແຫຼະ. ແຕ່ແມ່ພໍໄປແລ້ວແມ່ໄປນະ. ຕອນນີ້ກໍຍັງບໍ່ໄດ້ນັ້ນປານໃດເນາະ ຍັງບໍ່ໄດ້ດີຄັກ. ແບບວ່າເມື່ອຍອີ່ຫຼີ ແມ່ກໍນອນຢູ່ຫັ້ນແຫຼະ ນອນຢູ່. ຈັກໜ້ອຍກໍກິນນ້ຳ ແລ້ວກໍໄປຕໍ່ອີກ ໄປເອົາຟືນຫັ້ນ. ນັ້ນແຫຼະ ແມ່ຢາກຮ້າຍຫຍັງໄວ້ແລ້ວບໍ່ ເລື່ອງລູກ. ລູກຜູ້ໃຫຍ່ຫັ້ນເດ້ ແມ່ເວົ້າຢູ່ຫັ້ນເດ້. ເປັນຫຍັງຄືຮ້າຍ ຮ້າຍແລ້ວຫຍັງ? ຮ້າຍແລ້ວ ບໍ່ຟັງຄວາມແມ່ເດ້. ບໍ່ໄດ້ ໄປເດ້ຫັ້ນ ໄປແລ້ວ ໝູ່ມາຮັບເດ້. ໄປໃສບັດນີ້? ຈັກໄປໃສບໍ່ຮູ້ແລ້ວ. ໃນຊາດມັນເປັນລູກເອີຍ. ເປັນຈັ່ງໃດນະ? ເລື່ອງລົດເລື່ອງລາງແມ່ກໍບໍ່ໃຫ້ຈັບແລ້ວບາດນີ້ ຢ່າ ບໍ່ໄຫວ ແລ້ວ. ແຕ່ກີ້ເພິ່ນບໍ່ໄດ້ຂີ່ໃຊ່ໄໝ? ເອົາ ຂີ່ຢູ່ດອກວ່າຫັ້ນກໍໄດ້ ຂີ່ໄປໃນບ້ານນີ້ຊື່ເດ້ ໄປຊື້ຫັ້ນຊື້ນີ້ ສົມມຸດ. ອໍ ບໍ່ໄດ້ແບບວ່າເອົາໄປທາງໄກ. ນີ້ຫາກໍໄປເທື່ອດຽວນີ້ ເທື່ອດຽວນີ້ແຫຼະ ຊິຖືກຍົວະບັກນັ້ນແຫຼະໄປ. ຈັກລູກໃຜກໍບໍ່ຮູ້. ອໍ ໝູ່ມັນຫັ້ນແຫຼະ. ອໍ ຄົນນັບຖື ຈັບເທື່ອດຽວໄປເລີຍເນາະ. ຈັບເອົາໄປທ່ຽວໄປເລີຍ. ແຕ່ບໍ່ຟັງຄວາມວ່າຊັ້ນນະ ເມື່ອຄືນໃດ. ນັ້ນແຫຼະ ຍັງວ່າບໍ່ໄດ້. ບໍ່ໄດ້ຂີ່ໄດ໋ ກໍວ່າ ແມ່ບໍ່ໃຫ້ຂີ່ແລ້ວ ລູກນີ້ບໍ່. ກຸນແຈຢູ່ນຳແມ່ໝົດທັງສອງ ດອກ. ຕອນຊິຊື້ໃຫ້ກໍບອກກັນ ບອກໄດ້ວ່າ ຖ້າບໍ່ໃຫ້ລູກຂີ່ ບໍ່ແມ່ນວ່າເຮົາຫ້າມນັ້ນນີ້ດອກ. ໂດຍ ລູກເຂົາກໍຍັງເດັກນ້ອຍຫັ້ນນະ ຄວາມປອດໄພເນາະ. ເດັກນ້ອຍຢູ່ ເດັກນ້ອຍກຳລັງ ກຳລັງແບບຫ້າວເລື່ອງລົດຫັ້ນນະ ກຳລັງແບບມ່ວນ ໄລ່ຂີ່ລົດ ຂັບລົດ ແລ້ວກໍແບບກຳລັງມ່ວນຊື່ນ ກຳລັງມີແຕ່ຢາກບິດນະ. ແມ່ນແລ້ວລູກ. ແຕ່ຍາມມັນເກີດອັນນີ້ມານະ ມັນຊິບໍ່ຄັກພີ່ນ້ອງເອີຍເນາະ. ມັນບໍ່ ຄ່ອຍໄປຄ່ອຍມາກໍໄຄແດ່ ມັນບໍ່ໄດ້ຄ່ອຍດອກລູກເອີຍ. ເພິ່ນໃຫຍ່ ອັນນັ້ນແລ້ວລະກໍໄຄຢູ່ ໄປກັບ ຮູ້ຈັກຄວາມແລ້ວ 18 ບໍ່ 20 ບໍ່ ຈັ່ງນະ ອາຍຸຫັ້ນອາດຊິຮູ້ຫັ້ນນະ ຄວາມຄິດມີ ອັນນີ້ບໍ່ ມີແຕ່ສິ່ງຢ່າງດຽວ ແລະຫົວໃຈແມ່ນີ້ ປາດໂທ້ ໄປໜອງຜືພຸ້ນ. ເພິ່ນໄປຫຍັງໜອງຜື? ເອົາໄປຫາໝູ່ຫັ້ນແຫຼະ ມັນໄປນຳຂ້າງເບິ່ງນັ້ນກໍບໍ່ເຫັນໜອງຜືນັ້ນນະ ແມ່ຈະເປັນລົມມື້ນັ້ນນະ ຊື້ຢາໝອງ ຊື້ຢາໝອງ ເປັນອີ່ຫຼີແຫຼະ ນອນຢູ່ ເອົານອນຢູ່ໃນໜ້າບ້ານກໍແບບນີ້ ກໍຈອດຢູ່ນີ້ ເປັນໄດ້ຄືແບບເກືອບເປັນລົມ ເປັນລົມແລ້ວຫາໃນໃສກໍບໍ່ເຫັນ. ບໍ່ໄດ້ມີໂທລະສັບອີກ? ຫາໃຫ້ເຂົາໂທໃຫ້ກໍເຂົາກໍປິດ ປິດບໍ່ຮັບເລີຍ ປິດ ເຂົາປິດໂທລະສັບຫັ້ນແລ້ວ ມັນຕອບກັນບໍ່ໄດ້ ບັດນີ້ຈົບ ບໍ່ຈັກວ່າຢູ່ແຈໃດບ່ອນໃດບໍ່ຮູ້ ປາດໂທ້ວ່າ ແມ່ກໍມາເອົາຊື່ໆມື້ນັ້ນ ມາເອົາ ຈັກມື້ເພິ່ນເອົາໄປ? ສາມມື້ ເອົາໄປສາມມື້ພຸ້ນ ສາມມື້ ມື້ທີສີ່ຈັ່ງເຫັນນີ້ ຈັ່ງມາເອງ ຂ້ອຍຈຸດທູບມາໄດ້ ແມ່ອົດບໍ່ໄດ້ເດ້ ແຕ່ວິດແມ່ບໍ່ເຮັດຫຍັງ ລຸ້ນຈຸດທູບຫາພຸ້ນ ຈຸດທູບຈຸດທຽນແລ້ວ ລະນຶກເຖິງຄັນລົດຄັນນີ້ເດ້ ອໍ ຄົນໄດ້ບໍ່ລູກເດ້ ຮະ? ບັດລູກເດ້ ລູກບໍ່ໃຫ້ ບໍ່ ອັນຜູ້ເອົາໄປແລ້ວ ລູກຊາຍແລ້ວ ລູກຊາຍແຫຼະ ຢູ່ບໍ່ໄດ້ແລ້ວຫວາ ຮ້ອນລົນແລ້ວຫວາ ຢູ່ບໍ່ໄດ້ ຄິດຈະເຮັດນີ້ແມ່ວ່າຊັ້ນ ເອີ ລູກເອີຍ ແນ່ນອນຢູ່ແລ້ວ ແມ່ຈະເປັນລົມ ແມ່ຄິດຮອດລົດ ແຕ່ແມ່ເຈົ້າຫັ້ນແມ່ບໍ່ຄິດຮອດ ແມ່ວ່າແນວນີ້ ຈະຢູ່ເປັນປີກໍເລື່ອງຂອງເຈົ້າ ລູກເປັນເດືອນກໍແລ້ວແຕ່ ແຕ່ແມ່ຂໍແຕ່ເອົາລົດຄັນນີ້ມາໃຫ້ແມ່ ແມ່ວ່າແນວນີ້ ແມ່ແພງແທ້ໆ ຜູ້ຫຼັກຜູ້ໃຫຍ່ເກີດມາ ແມ່ຖາມລູກວ່າເກີດມາລູກເຫັນບໍ່ ແມ່ມີລົດຫັ້ນນະ ກະເທື່ອໃດມີແຕ່ຍ່າງ ແມ່ວ່ານີ້ ແມ່ເວົ້າກັບລູກ ມີເຮົາກໍຮັກສາໄວ້ເນາະ ໂດຍ ລູກມັນໄປຊັ້ນດອກ ມັນຊິແພງກໍແພງອີ່ຫຼີລະ ບໍ່ເກີນດອກລູກ ແມ່ກໍຂີ່ຄູ່ມື້ຫັ້ນແຫຼະ ຮັກສາໄດ້ ອັນນີ້ບໍ່ຮັກສາລູກ ຢ້ານມັນເຫ່ຍ ມັນ ໄປສືບເບິ່ງເຂົາວ່າ ອັດຊ່ອງອັດສາມໝົດໄດ້ຫັ້ນ ອັດຊ່ອງອັດສາມນັ້ນ ສືບເບິ່ງໄປເທົ່ານັ້ນວ່າ ໄປສືບເບິ່ງ ສືບເບິ່ງຜູ້ນັ້ນ ສືບເບິ່ງຜູ້ນີ້ ເຫັນບໍ່ເຫັນເຂົາວ່າ ເຫັນ ໂອ້ຍ ວ່າໃຫ້ເມືອແດ່ເດີວ່າ ກຳລັງຢູ່ໃນໄວຊິແບບຊິກ້າວເຂົ້າໄວລຸ້ນໄດ້ແລ້ວນີ້ເນາະ ເພິ່ນໃຫຍ່ແລ້ວແມ່ 14 ແລ້ວ ຄືບໍ່ໃຫ້ເພິ່ນໄປຫາເຮັດວຽກເຮັດງານຊ່ອຍແມ່ ຍາມແມ່ໄປເຮັດເຕົາເຮັດຫຍັງຊີ້ ກໍໃຫ້ເພິ່ນໄປຊ່ອຍວຽກເດ້ ແກ່ໄມ້ແກ່ຕອກ ດຶງໄມ້ດຶງຕອກ ບໍ່ໄປ ບໍ່ໄປ ບອກແລ້ວ ເມື່ອຍແຕ່ບອກແລ້ວລູກ ບໍ່ໄປ ມັນຄວາມຈິງນັ້ນແຫຼະແມ່ວ່າ ຄັນເຮົາຊິຮ້າຍ ບໍ່ຟັງຄວາມແມ່ນີ້ບໍ່ໄດ້ ບໍ່ໄດ້ບໍ່ ຍອມ ຫາຄົນບາງທີບອກຮ້າຍບໍ່ໄດ້ເດ້ ບອກຮ້າຍແຮງຂຶ້ນເດ້ ຕ້ອງຄ່ອຍບອກ ບອກດີໆເອົາ ຫາກກັນສ່ວນຫຼາຍກໍຄັນຄືວ່າພໍ່ແມ່ບອກກໍບໍ່ຢາກຟັງ ບໍ່ ຄັນວ່າຜູ້ອື່ນເວົ້າກໍຈັກຊິໄຄແດ່ໜ້ອຍໜຶ່ງນະ ຈັກເປັນຄົນແບບໃດບຸ ໄປຍູ້ຟືນໃຫ້ແມ່ກວ່າ ໄປເກັບຟືນໃຫ້ແມ່ກວ່າ ໃຫຍ່ຊ່ຳນີ້ແລ້ວ ຊ່ຳນີ້ແລ້ວກໍຕ້ອງເຮັດວຽກເຮັດງານ ໂດຍ ແທນທີ່ຮູ້ຈັກຄວາມກວ່າ ແມ່ຍັງຮູ້ຈັກຄວາມແຕ່ອາຍຸ 13 ເນາະ ໄປຢູ່ນຳຜູ້ນັ້ນຢູ່ນຳຜູ້ນີ້ຫັ້ນເດ້ ເຜອີບຢູ່ໄດ້ເງິນນະບັດນີ້ ກໍຢູ່ຫັ້ນ ຈັ່ງໃດໄປເຮັດບ່ອນຫັ້ນ ຈັ່ງໃດໄປເຮັດບ່ອນນີ້ ວຽກວາງຫັ້ນລູກເອີຍ ແມ່ຫັ້ນ ບໍ່ແມ່ນຄືຢູ່ຊື່ໆ ບໍ່ ບໍ່ຄືລູກແມ່ແບບນີ້ດອກ ບໍ່ມີ ຟັງເອົາຫຳເລີຍເນາະ ໃຫຍ່ ຂຶ້ນມາ ເພິ່ນໃຊ້ 100 ຢ່າງແມ່ຍັງເຮັດໄດ້ຕໍ່ມື້ລູກເອີຍ ໃຫຍ່ມາກໍເປັນຄົນດີແຫຼະ ບໍ່ຕ້ອງ ນັ້ນແຫຼະແມ່ວ່າ ຄັນຟັງຄວາມແມ່ກໍໄດ້ຢູ່ ຄັນບໍ່ຟັງຄວາມແມ່ກໍບໍ່ໄດ້ຢູ່ນຳແມ່ ແມ່ວ່າຫັ້ນນະ ໄປໃສໄປໂລດ ແມ່ບໍ່ໃຫ້ມາໃກ້ມາທັດອີກ ຜູ້ໃດດີກໍຢູ່ ໂດຍ ຜູ້ໃດຊົ່ວມັນໜີໂລດ ບໍ່ໃຫ້ມັນໜີ ໂຕມັນບໍ່ດີໜີໄປໂລດ ບໍ່ ຄົນລາວບໍ່ທຳມະດາເນາະ ຜູ້ໃດຊົ່ວມັນໄປ ຜູ້ໃດດີໄດ້ຢູ່ ແລ້ວໄປຢູ່ນຳຄົນໃດ ໃຜຮັບໄດ້ ແມ່ວ່າໄປໂລດ ຕາມສະບາຍ ແມ່ວ່າ ແມ່ບອກບໍ່ໄດ້ແລ້ວ ບອກບໍ່ໄດ້ໃສ່ບໍ່ຟັງ ແມ່ວ່າແນວນີ້ລູກເອີຍ ໂອ້ ໄປຢູ່ນຳຄົນອື່ນ ບໍ່ເຮັດ ບໍ່ເປັນໂທດເປັນໜີ້ໃຄຢູ່ໄດ໋ເນາະ ບໍ່ແລ້ວ ຢູ່ນຳຄົນອື່ນ ຄືວ່າລ້າງຖ້ວຍກໍໄດ້ນີ້ ລ້ຽງເປັດກໍໄດ້ ເກືອເປັດເກືອໄກ່ກໍໄດ້ ໄປແລ້ວເທື່ອໜຶ່ງແລ້ວ 2 ປີແລ້ວຢູ່ກັບເຂົາ ຄຳວ່າອອກຈາກເຮືອນນີ້ເຮັດຫຍັງກໍໄດ້ເບິດ ເຮັດໄດ້ໝົດ ແລ້ວມັນເປັນຫຍັງ ມັນມາກັບລາຍມືວາສະໜານີ້ບໍ່ ແມ່ວ່າຫັ້ນນະ ຄັນຈັ່ງຊີ້ແລ້ວຈົບກັນຊະໄປ ແມ່ກັບລູກໄປຢູ່ນຳເຂົາ ອໍ ບໍ່ແລ້ວກໍໄປເຮັດວຽກເຮັດງານຢູ່ມື້ອື່ນ ເຮັດຫຍັງກໍໄດ້ເບິດ ໄດ້ ເຂົາໃສ່ເບິດ ລ້າງຖ້ວຍໄດ້ ໜຶ້ງເຂົ້າໄດ້ ແມ່ບໍ່ເອົາແລ້ວແຕ່ບິດ ເພາະວ່າເວລານີ້ກະມັນຢູ່ກັບພໍ່ມັນເນາະ ບັກອັນນັ້ນເນາະ ບັກກົກຫັ້ນເນາະ ແລ້ວແມ່ເອົາແຕ່ສອງຄົນນີ້ເດ້ ທີ່ວ່າຕອນເລີກກັບພໍ່ມັນ ແລ້ວກະອັນນີ້ເພິ່ນເວົ້າເລື່ອງລູກ ແນວນັ້ນລູກເອີຍ ບອກຟັງຄວາມ ໄດ້ໝົດໄດ໋ ຈັກເກືອແບ້ ຈັກເກືອເປັດ ຈັກຫົດຜັກຫັ້ນເດ້ ຈັກໜຶ້ງເຂົ້າ ຈັກລ້າງຖ້ວຍຫັ້ນເດ້ ຄືເຮັດໄດ້ຫັ້ນເດ້ ມາຢູ່ກັບແມ່ຄືເຮັດບໍ່ໄດ້ ແນວນັ້ນມັນເປັນ ທີ່ວ່າບຸນວາສະໜາແມ່ ຄັນແບບນີ້ນະ ໄປຢູ່ບ່ອນອື່ນນະດີກວ່າ ເນາະ ໂດຍ ຄັນວ່າແບບນີ້ນະ ແມ່ໃຫ້ໄປບ່ອນອື່ນຊະ ໃຫ້ເຈົ້າທຸກ ແຕ່ວ່າຄັນຄືວ່າໄປຢູ່ໝ່ອງອື່ນນະ ເພິ່ນສາມາດກຸມຕົວເອງໄດ້ ກຸມຕົວເອງໄດ້ເນາະ ກຸມຕົວເອງໄດ້ ນັ້ນແຫຼະແມ່ຍູ້ໃຫ້ໄປ ໃຫ້ໄປຢູ່ເລື້ອຍ ໃຫ້ໄປ ໃຫ້ເພິ່ນໄປເນາະ ໃຫ້ໄປແມ່ວ່າ ໄປຢູ່ນຳຜູ້ອື່ນ ເຮັດອັນນີ້ໄດ້ກໍໂອເຄ ຄັນວ່າ ອັນນີ້ ຄັນວ່າຕອນແລງ ບັກອັນນີ້ມັນກໍລ້າງຖ້ວຍລ້າງບ່ວງຫັ້ນເດ້ ຈິມີຈະໝ່ຳນີ້ເຂົາເຮັດໄດ້ ອັນນັ້ນບໍ່ ຕັ້ງບໍ່ຈັບຫຍັງອີ່ຫຼີ ມັນກໍບໍ່ມີແຕ່ລູກແມ່ຜູ້ດຽວດອກທີ່ວ່າເປັນແບບຊີ້ ບໍ່ ກໍມີຫຼາຍຄົນຢູ່ລູກ ມີຫຼາຍຄົນຢູ່ ກໍບໍ່ຢາກໃຫ້ມັນຖືກແຫຼະເນາະ ບໍ່ໃຫ້ເປັນແລ້ວແມ່ກໍໄດ້ ເພາະວ່າແມ່ບໍ່ເປັນແບບນັ້ນຫັ້ນນະ ແລະກຳຫຍັງເວນຫຍັງຈຶ່ງເປັນແບບນີ້ຫັ້ນນະ ແມ່ບໍ່ເຄີຍຈັກເທື່ອ ບໍ່ແມ່ນກຳຫຍັງເວນຫຍັງ ແຕ່ອາຍຸ 13 ປີ ຈະຄິດມະນຸດໄປຢູ່ກັບຄົນແມ່ນະ ບໍ່ແມ່ນເວົ້າ ກຳຫຍັງ ມັນເປັນນຳເຂົາເອງ. ເພິ່ນເວົ້າຫຍັງກໍຢ່າ ແມ່ໄດ໋ ເພິ່ນເວົ້າຫຍັງກໍຢ່າ ບໍ່ຖືສາ ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ເຖົ້າກໍຢ່າ ແຕ່ຍັງນ້ອຍນັ້ນນະ ອາຍຸ 34 ປີ ບໍ່ ແຕ່ກ້ວຍໜ່ວຍໜຶ່ງນະ ເພິ່ນຍັງບິເຄິ່ງນະ ໄປຢູ່ກັບເພິ່ນ ເພິ່ນອີ່ຕົນເດ້. ເຮັດ ເພິ່ນໃຊ້ຫຍັງກໍເຮັດ ແມ່ນະ ຢູ່ແຕ່ນຳຄົນນະ ຫວ່າງຫັ້ນນະ ເພາະວ່າແມ່ກໍທຸກເນາະ ເພິ່ນກໍເອົາບໍ່ໄດ້ ຢາກໄດ້ຊິ້ນກໍບໍ່ໄດ້ ຢາກໄດ້ເສື້ອກໍບໍ່ໄດ້ ບໍ່ມີລູກເອີຍ ບໍ່ມີ. ຄຳແຕ່ແມ່ວ່າບໍ່ມີນີ້ ແມ່ຕ້ອງໄປຫາບ່ອນອື່ນ ໄປຢູ່ນຳຜູ້ນັ້ນຜູ້ນີ້ລູກເອີຍ. ແຕ່ລູກແມ່ນີ້ຄືເປັນແນວນີ້ຫັ້ນນະ ແມ່ໄປຄິດນຳໂຕນີ້ກໍປານນັ້ນ ກໍຊິວ່າມັນແບບ ຈັກໄປຫຍັງ ມັນວຸ່ນວາຍໄປໝົດຫັ້ນນະ ກະຕົນກະໂຕແມ່ຫັ້ນນະ ມັນເມື່ອຍມັນຫຍັງຫັ້ນເດ້. ວຸ່ນວາຍ. ອັນນີ້ ນີ້ ລົດມາແລ້ວ ແມ່ມີແຮງແລ້ວບັດນີ້. ພໍ ແຄ່ນີ້ໜຶ່ງບັດນີ້ເນາະ. ຢ້ານລົດເຫ່ຍແດ່ກໍປານນັ້ນ. ໂອ້ຍ ບໍ່ໃຫ້ເວົ້າ ສືບນຳເຂົາວ່າເຫັນຢູ່ບໍ່ແມ່ເຖົ້າເອີຍ ລົດ ເຫັນຢູ່ ລູກເຈົ້າຂີ່ແລ້ວວ່າແນວນີ້ ແຕ່ຊ້ອນອັດສອງອັດສາມແລ້ວ ໂອ້ຍ ໝົດລະມຸນໝົດລະບໍ່ ຖາມກໍບໍ່ ຍັງເປັນໂຕລົດຢູ່ວ່າຊັ້ນ. ໂອ້ຍ ວ່າຕາຍແລ້ວ ແມ່ວ່າແນວນີ້. ເປັນຫ່ວງລົດ ຕົວນອນບໍ່ຫຼັບເນາະ. ຊາດນີ້ຊີວິດບໍ່ ໝົດຄືນລູກເອີຍ ບໍ່ໄດ້ນອນເລີຍ ໝົດຄືນຊອດແຈ້ງ. ປະມານ 4 ໂມງແມ່ກໍລຸກໜຶ້ງເຂົ້າແລ້ວແຫຼະ 4 ໂມງເຊົ້ານັ້ນນະ. ຫຼາຍມື້ແລ້ວບໍ່ເພິ່ນເອົາໄປ? ສີ່ມື້ ມື້ທີສີ່ມານັ້ນ ສາມມື້ຂາດເລີຍ. ຊິໃຫ້ເປັນຫ່ວງຈັ່ງໃດ ເອົາໄປຂາຍແລ້ວກໍແລ້ວ ແລ້ວແມ່ຈູດທູບຈູດທຽນສົມມຸດມື້ນີ້ເນາະ ແລະມາມື້ອື່ນຫັ້ນ ມື້ອື່ນມາເດ້ ມື້ອື່ນໄດ໋ ມາແລ້ວ ຄັນເຂົາມັນບໍ່ມາມື້ອື່ນ ແມ່ຊິໄປຫາໝໍອີກຫັ້ນນະ ໄປຫາໝໍເດ້ ນີ້ເບິ່ງນີ້ ເບິ່ງເດ້ ເບິ່ງຫັ້ນ ວ່າລົດຫຼືຍັງບໍ່ ຫຼືວ່າບໍ່ຍັງຊັ້ນນະ. ໂຫດເນາະ. ຍັງເພິ່ນກໍຮູ້ດອກ ບໍ່ຍັງເພິ່ນກໍຮູ້ດອກ. ໄປເຮັດໄດ້ ໄປອັນໃດແມ່ເອີຍ. ຍັງວ່າ ໂອ້ຍ ລົດມາແລ້ວມີແຮງເດ້ບາດນີ້. ບໍ່ໃຫ້ໄປ ເອົາໄປ ນອນຫຼັບ. ບໍ່ໃຫ້ເອົາໄປບາດນີ້. ບໍ່ໄດ້ ບໍ່ໄດ້ບາດນີ້ ບໍ່ໄດ້ແທ້ໆ ຢ່າໄປຕົວະໄກ່ ຕົວະໄກ່ບໍ່ໄດ້ ບໍ່ເຊື່ອແລ້ວ. ແມ່ບໍ່ເອົາ ແມ່ເດັກນ້ອຍ ແມ່ເວົ້າ ບໍ່ເອົາ ແມ່ວ່າ ໄປໂລດ ໄປກໍໄປ ກໍໄປໂລດ ໂຕເຈົ້ານັ້ນ ແມ່ວ່າແນວນີ້. ແມ່ວ່າບໍ່ໃຫ້ເອົາລົດໄປ ຄະແນນຈະເອົາລົດໂຕນີ້ໄປ ຊັ້ນ. ອັນຕະລາຍບໍ່ ແມ່ຂີ່ນຳທາງ. ໂອ້ຍ ລົດບໍ່ໃຫ້ເວົ້າລູກເອີຍ ເຫັນແລ້ວບໍ່ມື້ວານນີ້ ປ້ານາງ ຮູ້ຢູ່ບໍ່ປ້ານາງ ແຕ່ວ່າກໍມີຜູ້ຊ່ວຍເຫຼືອຄືກັນເນາະ ທີ່ຜ່ານມາເນາະ ກໍຊາວບຸນບັນນາເນາະ ລົງບ້ານໃນຫັ້ນນະ ເອົາລົງ ລົດລົງນີ້ນະ ລົດລົງ ໝົດ ອັນນີ້ ຊາວນາງ ຊາວນາງດອນ ບໍ່ແມ່ນ ບໍ່ແມ່ນແມ່ບັກດອນ ແມ່ເຖົ້ານາງຫັ້ນເດ້ ທີ່ວ່າສູງໆຫັ້ນເດ້ ກໍລູກກໍຮູ້ເນາະ ລູກເນາະ ໝົດປາກນີ້ຢູ່ໂຮງໝໍດຽວນີ້ຫັ້ນ ເຮັດໃດ ທຸກເທົ່າໃດແຮ່ງເປັນ ລົດລົ້ມ ລູກຊາຍຫັ້ນ ເພາະວ່າລູກຊາຍຂີ້ເຫຼົ້າຫັ້ນເດ້ ມັນກໍພາຂັບລົ້ມເລີຍວ່າ ມັນເມົາເຫຼົ້າ ບັກຊ້າງຫັ້ນ ບັກຊ້າງ ມັນລູກຊາຍຫັ້ນເດ້ ແມ່ເຖົ້ານາງເດ້ ສູງໆ ຈ່ອຍໆ ເມົາບໍ່ໃຫ້ຂັບ ເພິ່ນເວົ້າຢູ່ ເມົາ ໝົດເລີຍແມ່ນີ້ ແຂ້ວຫຼອນວະ ແຂ້ວຫຼອນວະ. ລົດລົ້ມ ເອົາລູກກໍຢ່າມາແລ້ວ ມັນຕາຍກໍດີແຫຼະລູກ ເຮັດໄປຫຍັງ ມັນບໍ່ຟັງຄວາມແມ່ ເອົາ ບໍ່ຕ້ອງເປັນຫ່ວງລູກ ລູກເປັນຫ່ວງແມ່ ເປັນຫ່ວງແມ່ດີກວ່າ ລູກນີ້ບໍ່ ນີ້ແມ່ເປັນຫ່ວງລົດນີ້ເດ້ ສົມມຸດວ່າເປັນຄົນບໍ່ເປັນຫ່ວງມັນດອກ ບໍ່ ຄວາມຈິງບໍ່ຟັງຄວາມແມ່ ແມ່ບໍ່ສົນໃຈດອກລູກ ອີ່ຫຼີ ຄວາມຈິງອີ່ຫຼີ ກ່ອນຊິໄດ້ມາຊ່ຳນີ້ ຜູ້ຫຼັກຜູ້ໃຫຍ່ເນາະລູກເນາະ ຄິດແນວນີ້ຫັ້ນນະ ຄືບໍ່ເປັນມົກບໍ່ເປັນໃຈແທ້ ແມ່ເວົ້ານັ້ນນະ ເຮືອນກໍມີຢູ່ລູກເອີຍ ໄປເຮັດລາເຮັດການຊ່ຳເຈົ້ານີ້ໄດ້ແລ້ວ ກະຕຸກນ້ຳກໍໄດ້ແນວເບົານີ້ ມັນຊິແບກໄມ້ບໍ່ໄດ້ເດ້ ມັນໜັກ ແມ່ກໍບໍ່ວ່າດອກວ່າຊິໄລ່ລູກໃຫ້ໄປແບກໄມ້ແບກຕອກຫັ້ນນະ ກະຕຸກນ້ຳແນວມັນລ້າງນີ້ນະ ນີ້ແບບນີ້ເບົາໆຫັ້ນນະ ຫັ້ນເດ ແລ້ວກໍຈັດໄວ້ ຈັດໄວ້ ເຮັດໄດ້ ລ້ານປາຍເດືອນຫັ້ນເດ ກໍຢູ່ລະໆ ດີກວ່າຢູ່ລະໆ ລະວ່າ ແນວນັ້ນ ໄປໂລດ ໄປເຈັບທ້ອງ ລ້າງກະຕຸກນ້ຳຫັ້ນນະ ແບບເນາະ ລວຍໆ ແບບນີ້ ມັນສະບາຍ ໄປຕັ້ງໄວ້ ຕັ້ງໄວ້ຫັ້ນນະ ເດືອນລະລ້ານສອງລ້ານສາມກໍເອົາລູກເອີຍ ອັນນີ້ບໍ່ ອັນນີ້ ຍອມແລ້ວແມ່ ບໍ່ໄຫວແລ້ວ ເປັນສາຍເລີຍເນາະ ສາຍຍາວເລີຍບາດນີ້ ໂອ້ ແມ່ອຸດສ່າລະບາຍສຸດຂີດເລີຍມື້ນີ້ເນາະ ອີ່ມ ອີ່ມນຳລູກ ລູກເອີຍ ມັນອີ່ມ ບໍ່ມີຜູ້ລະບາຍນຳບໍ່? ບໍ່ລະບາຍແລ້ວ ທັງຄົນອື່ນນຳນາງຫຼ້າ ນາງຫຼ້າແຫຼະ ນາງຫຼ້າກໍຟັງແບບນີ້ແຫຼະ ໂອ້ຍ ກໍແມ່ນເນາະ ສ່ຽວລາວວ່າ ມຶງນະໄດ໋ສ່ຽວ ໂອ້ຍ ກໍບອກສ່ຽວ ບອກ ມີທາງບອກແລ້ວ ມີຜູ້ໃດໃຫ້ມັນເປັນດອກ ບໍ່ ແມ່ ແຕ່ວ່າເຮັດຈັ່ງໃດຊັ້ນ ຖ້າວ່າມັນບໍ່ ແລະ ສົມມຸດວ່າຄົນນີ້ເປັນເນາະ ມັນໜີຈາກຊະ ສົມມຸດຫັ້ນນະ ໂອ້ຍ ແມ່ກໍສະບາຍແລ້ວ ຖ້າມັນບໍ່ເກີດກັບຕົວເອງກໍຄືເວົ້ານັ້ນເນາະ ບໍ່ມີຜູ້ໃດນັ້ນ ບໍ່ມີໃຜຮູ້ ແຕ່ກໍເກີດຫຼາຍຄົນຢູ່ລູກ ແມ່ນແມ່ຜູ້ດຽວດອກ ແຕ່ມັນຮັບບໍ່ໄດ້ແລ້ວລະໄປ ຄືບັກຊ້າງນີ້ກໍເກີດຂຶ້ນນີ້ ກໍຮັບບໍ່ໄດ້ນີ້ ມັນກິນເຫຼົ້າເມົາແລ້ວມັນຂັບເດ້ ແລ້ວກໍແມ່ກໍຊ້ອນທາງຫຼັງນີ້ ແລ້ວກໍໄປລົງຊະ ອັນໃນຫົນທາງອະເດ້ ຢູ່ກາງເນາະ ອາຍຸລົງຂ້າງ ໂອ້ຍ ດີແລ້ວ ເຂົາວ່າຖືກລົດລົງຫຍັງມາ ລົດມັນລົງໄປພຸ້ນ ໂຕຄົນມັນຢູ່ໃນນີ້ລູກເອີຍ ຄືວ່າຢູ່ໃນຫົນທາງ ວ່າລົດພ່ວງລົດຫຍັງມານະ ໂອ້ຍ ແມ່ນ ຢຽບທັນຢຽບເລີຍແຫຼະ ບໍ່ ຂັບເຊົ້າລູກເອີຍ ມື້ນັ້ນຫັ້ນຂັບເຊົ້າເດ້ ບໍ່ເປັນຫຍັງ ລົດບໍ່ຫຼວງບໍ່ຫຼາຍປານໃດ ເຂົາອີ່ຕົນເຂົາກໍເອົານ້ຳເກືອໃຫ້ກິນ ກະສະໝໍໃຫ້ແລ້ວ ນາງລາວວ່າສະໝໍ ຈັງຫວະມັນນີ້ແຫຼະ ມັນບໍ່ແນ່ນອນເດ້ ຈັງຫວະອັນນັ້ນນະ ຈັງຫວະລົດມາມັນບໍ່ແນ່ນອນເດ້ເນາະ ແມ່ນ ແບບລົດພ່ວງມານີ້ ເຮົາກໍຄ່ອຍໆໄປແມ່ນບໍ່ ເພາະວ່າລົມເດ້ ມັນແຮງເດ້ ພັດເດ້ ເຮົາກໍມີເວລາຄ່ອຍເວລາແຮງເດ້ ຂີ່ລົດມັນບໍ່ ອາການມັນບໍ່ ເຮົາກໍຮູ້ຄືກັນ ອັນນີ້ລົດພ່ວງມາເທົ່າໃດກໍແຮງຂຶ້ນ ມັນເປັນໄປບໍ່ໄດ້ຫັ້ນນະ. ກໍຄ່ອຍໄປຄ່ອຍມາ ເບິ່ງເພິ່ນເບິ່ງໂຕ ມີ ແຕ່ຄ່ອຍບອກ ຄ່ອຍບອກ ຄ່ອຍເວົ້າເພິ່ນໄປເນາະ. ບໍ່ ມື້ນີ້ ບັດນີ້ແມ່ບໍ່ໃຫ້ຈັບແລ້ວລູກ ບໍ່ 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 ແມ່ຄິດຮອດແທ້ໆ ລົດນີ້ ລູກເລີ່ມໃຫຍ່ກໍຕ້ອງເອົາກົດແຂງເຄີຍໃສ່ນຳແດ່ເນາະ ຂຶ້ນມາໜ້ອຍ ບໍ່ໃຫ້ໃສ່ລົດຫັ້ນແຫຼະບາດນີ້. ໃຫ້ເດ້ ອັນທາງກາງຫັກແລ້ວ ຫັກວ່າທາງກາງຫັກແລ້ວເດ້ ອັນເດ້ ຫັກແລ້ວ ລົດທາງກາງທີ່ເອົາໄປ 3-4 ມື້ນັ້ນນະ ຫັກແລ້ວ ທີ່ເປັນຕາໜ່າງຫັ້ນເດ້. ເອົາ ແມ່ລະສັງເກດຄືຫຍັງ ສັງເກດຄືຫຍັງນີ້ ມັນຫັກປົກກະຕິ ລົດລູກແຮ່ງປ່ຽນຕັ້ງເທົ່າໃດອັນນະ ຕະກີ້ເອົາກະສອບເຂົ້ານີ້ໃສ່. ໂອ້ ລູກມັນແບບນັ້ນເນາະ ມັນເຕັກ ລົງໄປເລີຍ ຕະແກງອັນນັ້ນນະ ບໍ່ເປັນຫຍັງດອກ. ອັນນີ້ປະມານຕີນເຂົາແລ້ວກໍຖືບຢຽບຫັ້ນນະ ແບບວ່າລົງແບບນີ້ໂລດຫັ້ນນະ ປ່ຽນຢູ່ນັ້ນນະ ເພາະວ່າເວລາ ຕາຍແລ້ວແບບນີ້ ກໍຄືເຮົາໃສ່ຂອງລົດລູກແຮ່ງຫັກຫຼາຍ ເພາະວ່າເຮົາຕະກີ້ເອົາເຂົ້າຫຍັງເດ້ ຕັ້ງຕຶກຈັ່ງຫັ້ນນະ ໝ່ອງເອິກມັນນະ. ອໍ ບັດນີ້ແມ່ກໍມີແຮງເດ້ ຍັງວ່າ ລົດລາງກໍມາແລ້ວ ມາຮອດຈອດເຖິງແລ້ວເນາະ ມີແຕ່ ພໍແລ້ວ ໝົດແລ້ວ. ເລື່ອງສຸຂະພາບແມ່ເປັນຈັ່ງໃດດຽວນີ້? ໂດຍ ສຸຂະພາບແມ່ ແມ່ກໍເມື່ອຍນະລູກເອີຍ ເມື່ອຍ ເມື່ອຍ ພັກຜ່ອນກໍເປັນຫຍັງ ຄືພາໄປເຮັດແທ້ເຕົາ. ໂອ້ຍ ກໍບໍ່ໄດ້ແລ້ວ ມັນເລື່ອງເງິນ ເລື່ອງເງິນມັນກໍມາກັບເຂົາເນາະລູກເນາະ ມັນເປັນຊັ້ນນະ. ແມ່ກໍແບບນັ້ນແຫຼະ ເລື່ອງຄອບຄົວແບບນີ້ແຫຼະ ເຫັນແລ້ວບໍ່ຫັ້ນ ແມ່ຈັ່ງຫາຍລູກຫັ້ນ ບັດບໍ່ມີກິນໃຜ ວຸ່ນວາຍກໍແມ່ນແຫຼະ ຊິຕາຍແຫຼະ. ຜູ້ຫາຍໄປເທົ່າບັດນີ້ເນາະ ຍອມ ແມ່ກໍລະບໍ່ໄຫວ ບໍ່ໄດ້ ມັນບໍ່ດີແບບແມ່ຫັ້ນນະ ແບບວ່າບໍ່ເຮັດຫັ້ນນະ ກໍວ່າ ຄັນລູກເຮັດຊ່ວຍກັນແມ່ນບໍ່ ຍູ້ພື້ນຍູ້ລູກຫັ້ນເດ້ ແມ່ກໍບໍ່ເວົ້າພໍຄຳລູກ ໄປແມ່ເອີຍ ມື້ນີ້ຊ່ວຍງານເນາະ. ບໍ່ ນີ້ບໍ່ໄດ້ ແມ່ເວົ້າ ແມ່ບອກສອນ ຈະໄດ້ມີຜູ້ນັ້ນມາ ອາໂລ ຮອດໃສແລ້ວ ຜູ້ນັ້ນກໍວ່າ ຮອດພີ້ແລ້ວໄດ໋ ມາແລ້ວ ຈະໄດ້ກໍຕິດໆ ຈະໄດ້ກໍ ບາງເທື່ອນັ່ງປູປາໄດ໋ ນັ່ງປູປາເດ້ ໝູ່ກັນ ບໍ່ຢາກເວົ້າລູກເອີຍ ບໍ່ ເມື່ອຍ. ໄປ ເຮົາຊິໄປເລາະເບິ່ງໃນເຮືອນກ່ອນເນາະ ວ່າເຂົ້າສອບໃຫຍ່ແທ້ນີ້ 100 ກິໂລພຸ້ນບໍ່ນີ້ນະ? ໂດຍລູກ ໃຜຊື້ມາໃຫ້ນີ້? ອັນນີ້ຫັ້ນ ໂດຍ ກະຜູ້ໃຫຍ່ເພິ່ນນະລູກ ເງິນຜູ້ໃຫຍ່ ແລ້ວກະເງິນລູກຫັ້ນແຫຼະ ເງິນບ່າວ ເງິນຜູ້ໃຫຍ່ແຫຼະ ເງິນໃຜ ເງິນຜູ້ໃຫຍ່? ເງິນແມ່ແກ້ວ ພໍ່ສຸກສະຫວັນລູກ ເພິ່ນ ເງິນເພິ່ນ ທາງແມ່ເພິ່ນກໍຍັງເບິ່ງແຍງຢູ່ ໂດຍ ເພິ່ນກໍຍັງເບິ່ງຍັງແຍງລູກເອີຍ ຕົ້ນທຸກຊານເພິ່ນຄືກັນ ຍັງວ່າ ສອງກະສອບເນາະ ທາງບ່າວບຸນເຜີຍເປັນສະພານບຸນໃຫ້ມື້ນີ້ເນາະ. ໂດຍ ບ່າວຄຳເຜີຍຫັ້ນແຫຼະໄປ ແມ່ ຄຳເຜີຍ ແມ່ກໍລືມແດ່ເດ້ ບຸນເຜີຍດຽວ ບ່າວບຸນເຜີຍເນາະ ຈັ່ງຊັ້ນຈະໄປ ຍັງປົດເອົາຫຍັງນະ ມັນແຈ້ງບໍ່? ຫັ້ນເດ້ ຫັ້ນເດ້ ນ້ອງແຕ່ໄຟຢູ່ຫັ້ນແຫຼະ ແຕ່ໄຟມັນ ກໍທາງໜ້າເດ ບໍ່ໄດ້ມີເດ້ລູກເອີຍ ໄຟມັນຕາຍແຕ່ເຫິງແຫຼະ ເອົາປ່ຽນຫຼອດມັນ ນັ້ນແຫຼະ ຍັງວ່າ ຄືວ່າປະຕູເປີດບໍ່ໄດ້ບໍ່ແມ່? ບໍ່ ເອົາໂສ້ລັອກໄວ້ແບບຊີ້ບໍ່ນະ? ລັອກໄວ້ແບບນີ້ແຫຼະລູກ ມັນປິດບໍ່ໄດ້ບໍ່? ມັນເປັນຫຍັງຄືປິດບໍ່ໄດ້ນະ? ບໍ່ເຂົ້າຫັ້ນແຫຼະ ມັນອັນນັ້ນບໍ່ ມັນອືດ ມັນຢ່ອນບໍ່ເນາະ? ມັນຢ່ອນອັນນີ້ ຕອນນັ້ນກະມີແຕ່ທາງລຸ່ມຫັ້ນ ທາງເທິງບໍ່ໄດ້ຫັ້ນແຫຼະ ແມ່ກະມັດໄວ້ຄືເກົ່າ ເພາະວ່າຍາມລົມມາມັນ ຕ້ອງເອົາກົບນະມາສອຍອອກ. ໃສ່ບ່ອນນອນແມ່ນະ ນີ້ບໍ່? ແລ້ວບ່ອນນອນແມ່ກະນ້ຳຮອດພີ້ ແມ່ກະເອົາໂຍະຢູ່ແບບນີ້ແຫຼະນີ້ ຊາດເຊີດແມ່ກະລົງໄປຕາກ ເຕັມນ້ຳນີ້ ນີ້ຫັ້ນນີ້ເດ້ ອັນນີ້ມັນ ມັນເຂົ້າ ນີ້ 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 ນີ້ເດ້ ມັນບໍ່ແຈບ ບໍ່ ອັນນີ້ແຫຼະມັນຊິອິວໄວ້ອີກ ແມລງອິວແລ້ວນີ້ ອິວແບບນີ້ຫັ້ນນີ້ ນີ້ເດ້ ອັນນີ້ໄຄແນ່ ຄັນແບບນີ້ຫັ້ນນະນີ້ ມັນບໍ່ແຈບ ຄືວ່າມັນແຈບມັນກໍບໍ່ເປັນຫຍັງດອກເນາະ. ແມ່ນ ບໍ່ເປັນຫຍັງດອກລູກ ແມ່ຊິອິວໄວ້ ອິວໄວ້. ອໍ ມັນເຫິງປານມາ ມັນປະຕູຢ່ອນເນາະ ມັນເຫິງແລ້ວກໍໄດ້ ເຂົ້າບໍ່ໄດ້. ມີແຕ່ດຽວຊິໃຫ້ຊ່າງລົດບັດເພິ່ນມາເຮັດເຮືອນເອື້ອຍຫຼ້າ ຊິໃຫ້ອັນເພິ່ນເອົາກົບມາອັນສອຍອອກໃຫ້ ມັນຈັ່ງປິດໄດ້ເດ້. ໂດຍ ມັນຕ້ອງໄດ້ແກ້ໄຂໃໝ່ ຖ້າວ່າເຮົາປັບອີກບາດນີ້ມັນບໍ່ເປັນແລ້ວບາດນີ້ນະ ມັນກໍຊິຢູ່ໂຕເອງເລີຍບາດນີ້ນະ. ອັນນີ້ກໍລັອກທາງນອກກໍບໍ່ໄດ້ ອັນນີ້ກໍໄດ້ ລັອກທາງນອກບໍ່ໄດ້ເດ້ ທາງນອກໄດ້ແຕ່ທາງໃນ. ກໍຢ່າ ກໍລັອກທາງໃນ. ອຸ້ຍ ບໍ່ ມັນຕິດກັນເດ້ໂຕນີ້ນະ ມັນຕິດ ມັນຕ້ອງໄດ້ແກ້ໄຂໃໝ່. ເພາະວ່າແຫຼະເນາະ ມັນແລກໆມັນກໍຊິເປັນຫຍັງ ກໍຢ່າແລ້ວລູກ ແມ່ບໍ່ໄດ້ວ່າຫຍັງດອກ ຫັ້ນເດ້ ມັນກໍໄປຕາມການເວລາແລ້ວ. ບໍ່ວ່າຫຍັງດອກ ເຮົາກໍເຈາະ ແມ່ນ ມັນຢ່ອນ ເຮົາກໍຫຍັບຂຶ້ນໃໝ່. ອັນນີ້ລັອກບໍ່ໄດ້ ລັອກບໍ່ໄດ້ ໂຕນີ້ກໍລັອກບໍ່ໄດ້ ທາງນອກຫັ້ນ ມີແຕ່ຫ້ອງໂຕນີ້ແຫຼະ ແບບລຽບຮ້ອຍ ໂຕຫ້ອງໂຕນີ້ ໃຫ້ຊ່າງມັນມາເຮັດໃໝ່. ອັນນີ້ສະບາຍ ໂຕນີ້ໄດ້ ອັນເດ້ຫັ້ນ. ອັນໃດຫ້ອງນີ້ບໍ່ມີຄົນນອນບໍ່? ບໍ່ ຈິມີກໍນອນນຳແມ່ຄືກັນ. ໂລກຄັກແທ້ນີ້ເນາະ. ອັນນີ້ ມີຫຼາຍຫ້ອງຫຼາຍກໍ ບໍ່ມີຄົນນອນ. ນ້ຳມັນບໍ່ຫັ້ນ ນ້ຳ ນ້ຳມັນບໍ່ໄດ້ຖູເດ້ ນ້ຳມັນເດ້ ເຂົ້າຕະບັງອຽມຫັ້ນແຫຼະ. ປາໂທ້ເນາະ ມັນກໍ ແບບວ່າມັນບັງອຽມມັນຢ່ອນເນາະ. ແມ່ມັດໄວ້ຫັ້ນເດ້ ມັດໄວ້ເບິດຫຼາຍດີນີ້ເນາະ. ມັດຫັ້ນແລ້ວ ມັດໝົດຫັ້ນແຫຼະ ບໍ່ມັດກໍລົ້ມເດ້ລູກ ແຮງເດ້. ມື້ອື່ນຊິຖູກ່ອນ ມື້ອື່ນກ່ອນ. ໂອ້ ໄດ້ ຫ້ອງເຮັດໄວ້ໃຫ້ຄັກກວ່າເດ້. ມີແຕ່ຫ້ອງໃຫຍ່ໆ ກວ້າງ ໆ. ໂອ້ ມັດໄວ້ເບິດທຸກອັນເດ້ເນາະ ສະແດງວ່າໄດ້ປັບໃໝ່ບໍ່ໄດ້ນີ້. ມີໃໝ່ແນ່ນອນ. ໂດຍ ແຍກຫ້ອງ ໂອ້ຍ ໃຫຍ່ພຸ້ນແຫຼະ ມີແຕ່ກະແຈຄ້ອງໄວ້ເບິດເລີຍເນາະ. ນັ້ນແຫຼະ ມື້ນັ້ນບ່າວເທມາເນາະ ບ່າວເທວ່າ ຂໍເບິ່ງແດ່ເດີແມ່ອຸດສາ ວ່າຊັ້ນ ຂໍເບິ່ງເຮືອນນີ້ແຫຼະ ຂໍເຂົ້າທາງໃນນີ້ແຫຼະ. ເບິ່ງເຮືອນກໍຄືວ່າໄດ້ຍັງຢູ່ ໃຫ້ເຂົ້າຢູ່ນີ້ກໍເບິດອີກບໍ່ນີ້? ໝົດແລ້ວລູກ ໝົດແລ້ວ. ໂທ້ ນະ ຍັງເຫຼືອຊ່ຳນີ້. ຕອນນັ້ນກໍ 10 ໂລ ຕອນນັ້ນກໍມີເທື່ອໜຶ່ງ 15 ໂລຈັ່ງນະ. ຕອນແມ່ເຮັດລູກດຽວນີ້ ລູກດຽວນີ້ ຖາດ ຖາດ ນະ ພີ່ນ້ອງເອີຍ. ແລ້ວບັດນີ້ຫັ້ນ ຂ້າແມ່ເຈັບແມ່ໄຂ້ນີ້ກໍມັນບໍ່ໄດ້ມີແລ້ວ ເງິນກໍໝົດ ເຮັດໄດ້ບັດນີ້. ຊັ້ນ ໂອ້ຍ ໝົດ. ມາທັນເວລາອີກພໍດີນີ້ແຫຼະເນາະ. ຜູ້ຫາມັນກໍຫາບໍ່ໄດ້. ໄປໄດ້ຕູ້ເຢັນໄດ້ຊະ. ບໍ່ເປັນຫຍັງໂຕນີ້. ຍ່າງໄປຍ່າງມາຢາກເຂົ້າຫ້ອງນ້ຳລິບຂອງລາວແລ້ວບັດນີ້. ເຂົ້າແລ້ວແຫຼະ. ເຂົ້າຫ້ອງນ້ຳແລ້ວນະ. ຕູ້ເຢັນກໍມີແຕ່ນ້ຳດີດອກເນາະ. ສະບາຍ ຢາກກິນນ້ຳເຢັນດີດອກ. ເວົ້າຢາກເຂົ້າຫ້ອງນ້ຳ. ຫ້ອງນ້ຳນີ້ກໍບໍ່ໄດ້ມິນເນາະ. ໂອ້ ເຕັມ. ບາງຄົນຢ້ານທີ່ຈະວ່າຫ້ອງນ້ຳຢູ່ໃນເຮືອນ ບໍ່ໄດ້ມິນໃດ. ແມ່ລ້າງໄດ້ ລ້າງບໍ່ບາດ ບາງມື້ແມ່ກໍລ້າງ ສາມມື້ແມ່ກໍລ້າງ ເທື່ອສອງມື້ແມ່ລ້າງ. ສະອ້າງ ເຮົາໃຊ້ຄູ່ມື້ ລ້າງຄູ່ມື້ກໍບໍ່ມິນເນາະ. ບໍ່ແລ້ວ ເຮົາເບິ່ງຢູ່ເດ້ ເບິ່ງຢູ່ເລື້ອຍ. ມັນຢູ່ນຳເຮົາບໍ່ຢູ່ ເຮັດຫຍັງກໍໄດ້. ບັດໄປພຸ້ນກໍມາ ເຮົາກໍເບິ່ງ. ແມ່ຕູ້ພັນຈັກເພິ່ນນັ້ນຢູ່ບໍ່ນີ້? ລາວໃຊ້ແລ້ວ ບາງທີລາວບໍ່ກ້າໃຊ້ເລີຍ ໄປຈັກ. ຫ້ອງນ້ຳເນາະ. ໃຊ້ແລ້ວກໍໄດ້. ຄັກແລ້ວ ຄັກແລ້ວ. ໂອ້ ຍັງ ບໍ່ ມັນກໍມາກັນເນາະ. ແລ້ວອັນວ່າບັດຊ່າງລົດເພິ່ນມາ ອັນເຮັດເຮືອນເອື້ອຍຫຼ້າ ດຽວຊິໃຫ້ເພິ່ນມາອັນແກ້ໄຂໃຫ້. ໂດຍລູກ. ຖູຕູດໆອອກໃຫ້ເດີ. ໂດຍລູກ. ມີແຕ່ມັດລູກ ບໍ່ມັດພັດລົມເນາະລູກເນາະ. ແມ່ຢູ່ພຸ້ນ ສົມມຸດລົມແຮງ ແມ່ກໍບໍ່ມາແຫຼະ ຢູ່ພີ້ນັ້ນນະ. ສົມມຸດວ່າຢູ່ກອງຖ່ານຫັ້ນ ແມ່ກໍອິ້ວໄວ້. ລູກປະເທດຍັງບໍ່ໄດ້ເດ້ ເຂົາອິ້ວບໍ່ແຮງເດ້. ສາຍກໍພັບໄວ້ເນາະ ບໍ່ໄດ້ປູ. ພັບໄວ້ ບໍ່ໄດ້ປູລູກເອີຍ. ເມື່ອວານນີ້ແມ່ກໍບໍ່ໄດ້ເຮັດອັນນີ້ຫັ້ນ ເຮືອນຊານກໍຢ່າແຫຼະ ເມື່ອວານມື້ໜຶ່ງກໍໄດ້. ໂອ້ ຍາມໄປວຽກກໍໄປວຽກແລ້ວເນາະ. ມື້ແລງແມ່ຈັ່ງຊິປູ ຈັ່ງຊິກູ ຈັ່ງຊິປັດ ແຕ່ເຮືອນແຕ່ຊານຢູ່ນີ້ ໂອ້ ບໍ່ໄດ້ເດ້ ເຫັນບໍ່? ບໍ່ໄດ້ເຮັດຫຍັງເດ້ບໍ່? ຍາມຖູກໍຈັ່ງຖູ ຍາມເຮັດກໍຈັ່ງເຮັດ. ມັນກໍບໍ່ໄດ້ເຮັດຫຍັງແລ້ວ ບັດໄປວ່າບໍ່ໄປແລ້ວ ເຮັດໄດ້ຊະ. ໂອເຄແລ້ວນີ້ກໍຖືວ່າຍັງມີແຕ່ແກ້ໄຂແຕ່ປະຕູຫັ້ນ. ເຂົ້ານີ້ເອົາໄວ້ໃສເຂົ້ານີ້? ໄວ້ຢູ່ໃນພຸ້ນລູກ. ທາງແມ່ແກ້ວ ພໍ່ສຸກສະຫວັນ. ໂດຍ ເນາະ ພີ່ນ້ອງເອີຍ. ພໍ່ເພິ່ນແມ່ເພິ່ນນະລູກເອີຍ ເພິ່ນກໍຍັງເບິ່ງຍັງແຍງຢູ່ຫັ້ນແຫຼະ ເຮັດແນວໃດ. ເພິ່ນກໍຍັງເບິ່ງແຍງຄືເກົ່າຢູ່ ພີ່ນ້ອງເອີຍ. ສາທຸ ຈັ່ງວ່າເພິ່ນກໍໄດ້ສຸຂະພາບແຂງແຮງ ໃຫ້ເພິ່ນລ່ຳລວຍໄປມື້ໜ້າ ກວ່າຮ້ອຍເທົ່າພັນເທົ່າລູກເອີຍ. ໜໍ່ໄມ້ກໍອອກແລ້ວເນາະ ຍອດບັກໃຫຍ່ເນາະ. ໂດຍ ອອກລູກ ອອກເດ້ຫັ້ນ ແມ່ກໍຢາກກິນ ແຕ່ວ່າບໍ່ໄດ້ແຫຼະ ເພາະວ່າໃຫ້ມັນຫຼາຍກ່ອນ. ໃຫ້ມັນຫຼາຍກ່ອນແມ່ເອີຍ. ຫົດບໍ່ ຫົດນ້ຳບໍ່? ຫົດແລ້ວລູກ ຫົດ ມື້ເຊົ້ານີ້ກໍຫົດ. ບັດຝົນຕົກມື້ນັ້ນນະເດ້ ຕົກກໍຕົກແຖວວ່ານັ້ນນະ. ແຮງບໍ່ລົມ? ໂອ້ຍ ບໍ່ໃຫ້ ໃຊ້ມື້ນະ. ໂອ້ ຢູ່ພີ້ແລ້ວ ເຮືອນພີ້ແລ້ວລູກ. ເຕັງຢູ່ແລ້ວ ອັນນີ້ຕະບິດປາດໂຕນີ້. ປຸດປັດແລ້ວ ພ້ອມກໍຢູ່ພີ້ໝົດ. ຢູ່ພີ້ ບໍ່ມີເຮືອນ ມີແຕ່ກະທ່ອມນີ້ ພໍແຮງບໍ່ມີໝ່ອງຢູ່ເນາະ. ໂອ້ຍ ພໍແຮງລູກເອີຍ ແມ່ກໍບໍ່ໃຫ້ເວົ້າແລ້ວ ປຽກເບິດໄດ໋ ປຽກເບິດ. ເຂົາກໍປຽກ ເຂົາກໍໄດ້ ກໍຢູ່ໄປແລ້ວ ບໍ່ມີ. ແມ່ມີແລ້ວ ແມ່ກໍຂຶ້ນມາຢູ່ໃນນີ້ ນີ້ແລ້ວ ແລ້ວບັດນີ້. ບໍ່ຢ້ານ. ຜູ້ຊາຍກໍນອນຢູ່ນີ້ເນາະ. ຢູ່ນີ້ມັນ. ເຂົ້າໄວ້ໃສເຂົ້າ? ເອົາໄວ້ຢູ່ໃນ ເຂົ້າໃນເລີຍບໍ່? ໂດຍ ຕັ້ງໄວ້ນີ້ເນາະ. ຕັ້ງໄວ້ໃນນີ້ ຕັ້ງໄວ້ແຈນີ້ເນາະ. ໄວ້ແຈໃນພີ້ແລ້ວ ຝົນຕົກຝົນລິນມັນຈັ່ງຄະແນນບໍ່ພະ. ໄປຫາມເຂົ້າ ເຂົ້າໄປ ໄປ. ເອົາໄວ້ ໄປໄວ້ຢູ່ພຸ້ນແລ້ວລູກ ພຸ້ນ ຢູ່ພຸ້ນ ຄົວພຸ້ນແລ້ວ. ໄປຄົວເລີຍບໍ່? ຄົວແລ້ວ. ບັດຈັກໜ້ອຍຝົນຕົກ ອັນນີ້ກໍພະ ອັນນີ້ກໍປຽກຄືກັນ ປຽກຮອດພີ້ໄດ໋ນີ້ໄດ໋. ມັນເຂົ້ານຳນີ້ໄດ໋ນີ້. ໄປໄວ້ຢູ່ເຮືອນຄົວພຸ້ນລູກ. ໄວ້ເຮືອນຄົວໄດ້ບໍ່? ໂດຍລູກ. ອໍ ຄັກອີ່ຫຼີເນາະ ສອບບັກໃຫຍ່. ຍາມມີຊີ້ກໍຫາຕຸນໄວ້ແມ່ເອີຍ ຊື້ໄວ້ນຳ ຫາເງິນທ້ອນໄວ້ ເກັບໄວ້. ອັນນີ້ເນາະ ໄວ້ໝ່ອງນີ້ ນີ້ວ່າມັນ ນີ້ ມັນຂາຍໄດ້ບໍ່ລະ? ເຮັດເອົາ ດຽວໃຫ້ ກັນ ເພິ່ນບອກເສື້ອຜ້າ. ລວມກັນໄດ້ບໍ່ເຕັມ. ອຶບ ເອົາໂຕ ຮອບທີສອງ ເລີ່ມ ຫຼີກຊ້າງ ຊ້າງ ຫຼີກເພິ່ນລູກ ຫຼີກເພິ່ນ. ອອກແມ່ຊ້າງ ເຂົ້າມາຍັງນີ້ ໂອ້ ເບິ່ງໄດ້ ມັນກໍພໍມັນເດ້ ມັນ ໂອ້ຍ ມັນກໍຢາກຊ່ອຍໄວ້ ເອີ ຢ່າລູກ ຢ່າ ມາ ຢ່າ ມັນຢືນຢູ່ນີ້ຊະ. ໂອເຄ ປາດໂທ້ 50 ກິໂລ. ຢ່າ ຢ່າ ນີ້ກໍເລີ່ມຂາລອຍແລ້ວບາດນີ້. ຢ່າລູກ ບ່າຍ ເລີ່ມຂາລອຍແລ້ວ ຢ່າງນີ້ກະ ເດ້ ໂທ້ ຢ່າງເລີຍເນາະ. ໄປບັດນີ້ເດີແມ່ ມັນກໍແໜ້ນ ລູກກໍຊິຈົບຄລິບແລ້ວກໍຊິພາໄປ ໂດຍ ລູກ ເອົາ ຊິພາໄປໃສນີ້? ນີ້ ມີໜີ້ໃສ? ຢູ່ສະຫວັນພຸ້ນເດ້ລູກ. ຮະ? ຢູ່ສະຫວັນພຸ້ນ. ໄປໜີ້ຢູ່ສະຫວັນພຸ້ນ. ເອີ ບ່ອນແມ່ທ່ຽວໄປທີ່ວ່າລູກເຫັນຕອນນັ້ນເດ້ ທີ່ສຳພາດແມ່ໃນຫົນທາງຫັ້ນເດ້. ເຮືອນແມ່ເຖົ້າແອ້ ເຮືອນແມ່ເຖົ້າແອ້ 500,000 ເທົ່ານັ້ນແຫຼະລູກ. ເຮືອນແມ່ເຖົ້າແອ້ຫັ້ນນະ. ໄປເອົານຳເພິ່ນບໍ່ ຫຼືວ່າ? ໂດຍ ແບບວ່າເບື້ອງນັ້ນເນາະ ເບື້ອງນັ້ນນີ້ ແລ້ວກໍອັນນີ້ກໍທາງເຂົ້າໄປທາງນັ້ນ. ຢູ່ເຮືອນແມ່ເຖົ້າ ທີ່ແມ່ຍ່າງໄປຕອນນັ້ນເດ້ ຕອນແມ່ຢູ່ກົກກະທັນ. ຊັ້ນກໍແມ່ກໍຂີ່ຈັກໄປ. ຍັງຢູ່ເຮືອນແມ່ເຖົ້າ ແມ່ເຖົ້າແອ້. ນຳສ່ຽວຫຼ້າກໍຮູ້ດອກ ນຳກັນ. ມີແຕ່ວ່າເຮົາຊິເລີ່ມໄປຈາກນີ້ແລ້ວກະ ໂດຍລູກ ເຮົາຊິເລີ່ມໄປແລ້ວກະໄປນັດກັນຢູ່ພຸ້ນແຫຼະ ແມ່ຖ່າຍພຸ້ນແລ້ວກະຊິໄປໃຊ້ໜີ້ໃຫ້ ແລ້ວກະຖືອັນວ່າ ອັນຢາໄປນຳ. ໂດຍ ຊິຊື້ຢາໃຫ້ ແລ້ວກະບັດແລ້ວກະແມ່ກະຢູ່ເຮັດວຽກເລີຍ ເພາະວ່າມັນຢູ່ໃກ້ຫຼັກ 10 ພຸ້ນເນາະ. ໂດຍລູກ. ຢູ່ໃກ້ຫຼັກ 10 ນັ້ນແຫຼະລູກ. ລາວກໍຫຼັກ 10 ຄືກັນ ລາວກໍໄດ້ ແຕ່ເບື້ອງນັ້ນ ບໍ່ ແຕ່ກີ້ວ່າຢູ່ນີ້ນະ ຊິ ບໍ່ ແມ່ໃຊ້ແລ້ວ ເພາະວ່າຈັ່ງໃດກໍພໍດີກໍແສນປາຍ ແມ່ອອກໄປພຸ້ນກໍເຮັດວຽກຢູ່ພຸ້ນເລີຍຊີ້ນະ ຍັງຊິໄປຫັ້ນຢູ່ເນາະ. ໂດຍ ເຮົາຊິໄປກັບມາອີກເດ້ເນາະ. ຄຳວ່າ ໂດຍ ເພາະວ່າຂີ່ລົດໄປນຳກັນກໍໄດ້ຢູ່ນີ້ ບັດເພາະວ່າຂີ່ລົດໄປນຳກັນ ບັດຊິໄດ້ກັບມາເອົາລົດຈັກແລ້ວ ບັດຊິກັບໄປກັບມາຢູ່ບັດນີ້ນະ. ມີແຕ່ວ່າແມ່ຂີ່ລົດຈັກແມ່ໄປ ແລ້ວກໍລູກກໍຊິໄປຖ້າຢູ່ຫັ້ນ. ໂດຍລູກ. ຖ້າຢູ່ໝ່ອງອັນວ່າທາງອັນອອກອັນ ທີ່ບ່ອນຂາຍເຫຼັກຕະປູສັງກະສີຫັ້ນເດ້ລູກ ນັ້ນແຫຼະ. ບ່ອນຫັ້ນແຫຼະ ຕົງບ່ອນຫັ້ນ ແຕ່ເບື້ອງນັ້ນ ບໍ່ແມ່ນເບື້ອງນັ້ນ. ບໍ່ແມ່ນວ່າຂີ່ມາພີ້ ບໍ່ແມ່ນເບື້ອງນັ້ນຫັ້ນນະ. ນຶກວ່າ ຕົງກັນຫັ້ນແຫຼະ ນະຫັ້ນແຫຼະ. ແຕ່ເຂົ້າໄປໃນຈັກໜ້ອຍ ເຮືອນ ແຕ່ວ່າຢາ ຊື້ໃຊ້ຢາ ຢາຫັ້ນໃນຮ້ານນີ້ກໍໄດ້ລູກ ຍາກໄປ ຢາຊື້ຢູ່ນີ້ ຊື້ຢາຢູ່ນີ້ ແລ້ວກໍໄປໃຊ້ໜີ້ຢູ່ພຸ້ນ. ໂດຍ. ອັນນະ ກໍເປັນເງິນຂອງທາງແມ່ແກ້ວພໍ່ສຸກນັ້ນແຫຼະເນາະ ທີ່ວ່າ ໂດຍລູກ ເພິ່ນຝາກມາກັບພ້ອມກັນກັບເຂົ້ານີ້ແຫຼະ ພີ່ນ້ອງເນາະ. ຊື້ເຂົ້າກໍຈຳນວນໜຶ່ງ ແລ້ວກໍມາໃຫ້ໃຊ້ໜີ້ໃຫ້ພ້ອມຫັ້ນນະ. ເພິ່ນກໍໜຶ່ງເນາະ ໃຊ້ໜີ້ແດ່ ແລ້ວກໍໃຫ້ຊື້ຢາແດ່ ສາທຸແມ່ລະພໍ່ ຊື້ຢາໄວ້ ໃຫ້ຮຸ່ງເຮືອງໄປມານະແມ່ເດີ ພໍ່ເດີ. ພໍ່ແມ່ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນແມ່ເອີຍ. ເບິ່ງແຍງຜູ້ຂ້າຈັ່ງໃດກໍໄດ້ ຊີວິດຜູ້ຂ້າກໍແບບນີ້ແຫຼະແມ່ເອີຍ. ຈັ່ງໃດກໍສາທຸ ບໍ່ຈັກແນວຊິເຮັດ ເປັນຊັ້ນໂທດກໍມີລູກເອີຍ. ອັນນີ້ບອກລູກກໍບໍ່ຟັງຄວາມຫັ້ນນະ. ແລະຊີວິດຂອງແມ່ເບິ່ງແດ່ນີ້ ເມື່ອຍ ເມື່ອຍ ໄປຊະເນາະ. ດຽວທາງເຮົາກໍຊິອອກ ພໍດີແລ້ວ ອອກໄປກິນເຂົ້າກິນນ້ຳ ແລ້ວກໍໄປພຸ້ນເລີຍ. ນຶກວ່າຢູ່ແຖວນີ້ເນາະ ບໍ່ແມ່ນ ບໍ່ລູກ ບໍ່ໄດ້ຢູ່ແຖວນີ້. ແຖວນີ້ແມ່ໃຊ້ແລ້ວແລ້ວລູກ ແສນປາຍນັ້ນ. ພຸ້ນແຫຼະ ບ່ອນຮູ້ຈັກກັບເພິ່ນ ຕອນຢູ່ກົກກະທັດອີ່ຫຍັງກໍເອົານຳເພິ່ນໝົດຫັ້ນນະ. ອີ່ຫຍັງທຸກສິ່ງທຸກຢ່າງດອກ ເປັນເຂົ້າເປັນນ້ຳບາງຫັ້ນ 20-30 ປີເຄີຍຢູ່ນຳກັນເນາະ ເພິ່ນກໍໃຫ້ເງິນນັ້ນ ຄັນຄົນອື່ນເພິ່ນບໍ່ໃຫ້ດອກ 500,000 ນະບໍ່ໃຫ້. ບາງຄົນກໍເຊັນແລ້ວກໍບໍ່ຈ່າຍເລີຍ ຊິເພິ່ນກໍບໍ່ໃຫ້. ໂດຍ ແມ່ນແລ້ວລູກ ໄວ້ເນື້ອເຊື່ອໃຈກັນນະ. ໂດຍ 20-30 ປີແລ້ວເດ້. ດຽວອອກໄປກໍແວະກິນເຂົ້າກ່ອນ ແລ້ວຈັ່ງພາກັນໄປເດີ. ເອົາແວະກິນ ລູກແວະກິນເຂົ້າບໍ່ ແມ່ບໍ່ໄດ້ ບໍ່ໄດ້ກິນເດ້ລູກ. ເຂົ້າປຸ້ນເດ້. ບໍ່ ບໍ່ ເອົາບໍ່ກິນບໍ່? ບໍ່ ໄດ້ກິນຫຍັງກະ ແມ່ອາຍຫັ້ນແຫຼ້ວ. ອາຍແລ້ວ ເພາະວ່າຊືດໆແບບນີ້ເດ້. ບໍ່ ບໍ່ໄດ້ດອກ. ເອົາ ແມ່ກິນກໍຊິເປັນຫຍັງ? ບໍ່ໄດ້ ຊິໄປອາຍຫຍັງ ກິນຊື່ໆ. ມັນຖ້ວຍກໍລ້ຽງໄດ້ຢູ່ດອກລູກກະ ຫຼືວ່າແມ່ຊິລ້ຽງລູກບໍ່? ໃສ່ ເປັນຖົງຫັ້ນແຫຼະໄປ ຂໍເປັນຖົງກໍພໍແລ້ວລູກ. ໄປກິນຢູ່ພຸ້ນ ບ່ອນສ່ຽວຫຼ້າພຸ້ນແຫຼະ. ແລ້ວວ່າລູກຊິແວະກິນກ່ອນ. ໂດຍລູກ. ບໍ່ໄດ້ເນາະ ບໍ່ມີແຮງເວົ້າເດ້ນີ້ພີ່ນ້ອງເອີຍ ພະລັງງານເບິດແລ້ວ. ໄປບັດນີ້ເນາະລູກ. ຢູ່ເຮືອນເດີບັກຫຼ້າເດີ. ເອົາໄປເຮັດຫຍັງ? ຢູ່ເຮືອນລູກ. ຜູ້ໃດມື້ໃໝ່ຈັ່ງໄປນຳ. ບໍ່ມີໃຜໄດ້ຢູ່ເຮືອນເຮົາລູກ. ອັນນີ້ມັນຢູ່ກັບໃຜບັກຊ້າງຫັ້ນ ອີ່ຕົນມັນລູກ. ຕ້ອງມີຜູ້ເວົ້າຜູ້ວ່າກັບມັນລູກ. ໂອ້ ມັນກໍເຫງົາແຕ່ລູກເອີຍ ອີ່ຕົນມັນໄດ໋. ເພິ່ນກໍຄອຍຢູ່ເນາະ. ອ້າວ ຮູ້ຈັກຄວາມຄືຫຍັງແລ້ວບໍ່ຫັ້ນ ໄລ່ແມ່ຄູ່ມື້ ຢາກໄປນຳຫັ້ນ. ອັນເດ ມັນກໍໂຊກພໍມັນເດ້ ຢາກໄປນຳແມ່ເດ້. ໂຊກອີກ. ຢ່າລູກ ຢູ່ກັບອ້າຍເດ້ລະເດີ ຢູ່ກັບອ້າຍລູກ. ຄັນແມ່ເອົາໄປໄດ້ແມ່ກໍໄປແຫຼະລູກ. ເບິ່ງມືຕາກໍມອງໆ ໃສແທ້ໆ ໜ່ວຍຕານະ ອີ່ຕົນມັນ ອີ່ຕົນເຮົາເດີ ອີ່ຕົນສັດ ອີ່ຕົນແທ້ໆ. ອີ່ຕົນຮູ້ຈັກຄວາມແທ້ໆ ໄດ໋. ລ້ຽງຫຼາຍເດີ ອີ່ຕົນເດີ ລ້ຽງຫຼາຍບໍ່ໄຫວເດ້ ອີ່ຕົນມັນລະເປັນຫ່ວງ. ມັນເປັນຫ່ວງ ມັນມີອັນນັ້ນ ຢ່າວ່າບໍ່ມີບັກຊ້າງ ແລ້ວກໍແມ່ບໍ່ວຸ່ນວາຍ. ຄັນວຸ່ນວາຍເອົາລ້ຽງອີກ ແມ່ກໍອີ່ຕົນຫັ້ນ ຈັ່ງຊັ້ນນະ. ແລ້ວໄປໃສກໍບໍ່ໄດ້ເດ້ ອີ່ຕົນໝານັ້ນນະ. ມື້ໜ້າກໍຈັ່ງຊິບໍ່ເອົານະໄປ. ບໍ່ມີແບບວ່າໝົດບຸນແລ້ວກໍຫັ້ນນະ. ສາທຸ ໃຫ້ລູກຢູ່ດີມີແຮງ ບັກຊ້າງ. ໄປຊະເນາະ ມີແຕ່ໄປ ໂດຍ ໂດຍ ພໍ້ກັນຢູ່ພຸ້ນພີ່ນ້ອງເອີຍເນາະ. ໄປ ຂໍຕົວໄປກ່ອນ ໄປຊື້ ໂດຍ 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 ຊິໄປຊື້ຢາໃຫ້ແມ່ອຸສາ ແລ້ວກໍຊິໄປໃຊ້ໜີ້ໃຫ້ເນາະ. ສະບາຍດີເດີພີ່ນ້ອງເດີເນາະ. ເອົາ ໂອເຄພີ່ນ້ອງເອີຍເນາະ ກະຊິພາທາງແມ່ອຸສາເພິ່ນໄປນັ້ນກ່ອນ ຊື້ເຫັດຊື້ຢານີ້. ໂທ້ ພີ່ນ້ອງເອີຍ ໜໍ່ໄມ້ເພິ່ນ ບັກໃຫຍ່ ຂຽວຊຸ່ມເບິດແຫຼະ. ສາພີ່ນ້ອງເອີຍເນາະ ສຳລັບຄລິບນີ້ກະຊິໄດ້ຂໍໂຕໄປກ່ອນເດີພີ່ນ້ອງເດີ ຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເນາະ. ໂອ້ ເພິ່ນຈຸດທູບອັນໃຫ້ລູກເພິ່ນມາພີ່ນ້ອງເອີຍ ບໍ່ທຳມະດາເນາະ. ໂອ້ຍ ເຮັດໄປແລ້ວບາດນີ້ແມ່ອຸດສາເນາະ. ເອົາ ສຳລັບຄລິບນີ້ກະຂອບຄຸນຂອບຄຸນທາງແມ່ແກ້ວ ໂພສຸກສະຫວັນເດີ ທີ່ວ່າເບິ່ງແຍງເນາະ ທາງແມ່ອຸດສາຊື້ເຂົ້າຊື້ນ້ຳມາໃຫ້ສອງກະສອບເນາະ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງພີ່ນ້ອງເອີຍ ເພາະວ່ານີ້ກະຍັງຊິໃຊ້ໜີ້ໃຫ້ເພິ່ນເນາະ ໃຊ້ໜີ້ໃຫ້ເພິ່ນ ແລ້ວກະໃຊ້ໜີ້ໃຊ້ສິນ ຊື້ຢາໄວ້ ແລ້ວກະເງິນທີ່ເຫຼືອກໍຊິໃຫ້ທາງແມ່ອຸດສາໄວ້ໃຊ້ຈ່າຍໃນຄອບຄົວເລີຍພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ຂໍຕົວໄປກ່ອນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.